ສຳລັບຜູ້ຊາຍເຮົາບາງບຸກຄົນຫັ້ນນະເນາະ, ບາງຄົນນີ້ຢ້ານແຕ່ເມຍຂອງຕົວເອງຊິຫຼິ້ນຊູ້ເນາະ, ຫຶງແທ້ຫຶງວ່າ ຫ່ວງຈ້າຫ່ວງຕາຍເນາະ. ສຳລັບຕົວເອງນີ້ນະ ບໍ່ຫຶງບໍ່ຫ່ວງຫຼາຍ, ເຖິງຈະໄດ້ເມຍສາວນ້ອຍ ສາວແກ່ ສາວໃຫຍ່ ແມ່ຮ້າງແມ່ໝ້າຍກໍຕາມຢ່າເນາະທຸກຄົນ. ເຮົາກໍເບິ່ງໄປແຕ່ຕາມສະຖານະການຂອງມັນ. ຄັນຖ້າວ່າເຂົາຢາກເຮັດນະ, ຄັນຖ້າວ່າເຂົາຢາກໄປ, ຖ້າມື້ໃດເຂົາບໍ່ມັກບໍ່ຮັກເຮົາ, ເຂົາເບື່ອເຂົາໜ່າຍ ຫຼືວ່າເຂົາມີແນວຄິດແນວໃດກັບຜູ້ຊາຍຄົນອື່ນຫັ້ນນະ ພີ່ນ້ອງເນາະ, ມັນຫາກຊິເປັນໄປເນາະ. ຫ້າມຈັ່ງໃດກໍບໍ່ຢູ່, ຫ້າມຈັ່ງໃດກໍບໍ່ຟັງເນາະ. ຂອງເຂົາຢູ່ນຳເຂົາ, ມັນບໍ່ໄດ້ຢູ່ໜ້າແຂ້ງ, ມັນບໍ່ໄດ້ຢູ່ບ່ອນໃດ, ເຮົາບໍ່ໄດ້ປົກ ບໍ່ໄດ້ມຸບເອົາໄວ້ດອກເນາະ. ຍາມເປັນແນວໃດກໍມີເນາະ, ຍາມລັບຫູລັບຕາເຮົາ, ຄັນເຂົາຊິເຮັດບໍ່ຍາກເນາະພີ່ນ້ອງ. ສະນັ້ນແລ້ວ ຕັກເຕືອນຜູ້ຊາຍເຮົາບາງບຸກຄົນ ບໍ່ຕ້ອງຫຶງຫຼາຍ, ບໍ່ຕ້ອງຫ່ວງຫຼາຍ, ເບິ່ງຕາມສະຖານະການ, ຢູ່ໄປແບບທຳມະດາ ທຳມະດາເນາະ. ຖ້າວ່າມັນຫາກເກີດຫາກເປັນເນາະ, ຫຼັງຈາກນັ້ນແລ້ວ ໂດຍສະເພາະຕົວເອງຄິດເນາະ, ຢ່າຄິດວ່າເຄື່ອງຂອງຊັບສິນຢູ່ໃນເຮືອນ, ບໍ່ວ່າແຕ່ເປັນເງິນຄຳຄຳແກ້ວ, ບໍ່ວ່າແຕ່ເຮືອນຊານບ້ານຊ່ອງ, ເປັນດິນດອນຕອນຫຍ້າ ຫຼືວ່າສິ່ງສົມສ້າງໄດ້ມານຳກັນ, ບໍ່ວ່າແຕ່ລົດຈັກ, ບໍ່ວ່າແຕ່ລົດໃຫຍ່, ບໍ່ຈັກເງິນຈັກຄຳ, ຢ່າຄິດວ່າຈະໄດ້ນຳຂ້ອຍຈັກກີບເນາະເດີ. ຂ້ອຍຄິດແຕ່ເທົ່ານັ້ນ. ເພາະວ່າເປັນຫຍັງເຂົາຈຶ່ງເຮັດຈາກເຮົາໄດ້, ເຂົາຈຶ່ງໄປນຳເຂົາໄດ້? ຜູ້ຊາຍຜູ້ເຂົາຈະເອົາເມຍເຮົາຫັ້ນນະເນາະ, ເຂົາກໍມີພໍແລ້ວ, ເຂົາກໍລວຍພໍແຮງແລ້ວ, ເຂົາກໍກຸ້ມກໍລ້ອນເມຍເຮົາແລ້ວ, ແລ້ວເຄື່ອງຂອງຊັບສິນຢູ່ໃນເຮົາຈະເອົາໄປຫາສະແຕັກຫຍັງເນາະ? ເຂົາກໍມີແລ້ວ, ເຂົາກົ້ມເຂົາເກືອແລ້ວ, ເຈົ້າຈະເອົາຫຍັງໄປ? ເອົາແຕ່ຊີ້ນກັບເນື້ອ ເສື້ອກັບຂີງ ໄປຢູ່ນຳເຂົາເນາະ. ເຈົ້າມັກເຂົາ, ເຈົ້າຮັກເຂົາເດ້ເນາະ, ຈະເອົາເຮັດຫຍັງຢູ່ນີ້ເນາະ? ຜູ້ໃດຜິດຜູ້ນັ້ນໄປເນາະ. ສ່ວນເຮົາຢູ່ພໍເຮົາ, ສ່ວນເຂົາຢູ່ພໍເຂົາ. ບໍ່ຄິດວ່າຈະເອົານຳຂ້ອຍຈັກກີບຈັກສະຕັງ, ບໍ່ວ່າແຕ່ເງິນຄຳ, ບໍ່ວ່າແຕ່ຊັບສິນອີ່ຫຍັງທີ່ສົມສ້າງມານຳກັນ, ຢ່າຄິດເນາະ. ບໍ່ໃຫ້ຄິດວ່າຈະໄດ້ຈັກໜ້ອຍເດີ, ໂດຍສະເພາະຂ້ອຍໃດ໋, ແລ້ວຜູ້ອື່ນຈະຄິດແນວໃດຂ້ອຍກໍບໍ່ຮູ້ເນາະ. ອັນນີ້ກໍຈະເວົ້າສູ່ພວກເຈົ້າຟັງ, ໂດຍສະເພາະຜູ້ໃດມັກຫຶງເມຍບໍ ຫຼືວ່າເມຍມັກຫຶງຜົວບໍ ຫຼືວ່າເພິ່ນຈະເປັນແນວໃດກໍຢ່າເນາະ, ວ່າຊີ້ຊະ. ໂດຍສະເພາະບ່າວພອນວິໄລຄິດເນາະ, ອັນນີ້ກໍເວົ້າໄວ້ອະນາຄົດທາງໜ້າ, ແລ້ວກໍເວົ້າໄວ້ເພື່ອທຸກໆຄົນເນາະ, ອັນນີ້ເດີ. ໂດຍສະເພາະຫຶງເມຍບໍ, ບໍ່ຕ້ອງຫຶງຫຼາຍ. ຄັນມັນຊິເປັນມັນຫາກເປັນ, ຄັນມັນຊິໄປມັນຫາກໄປ. ມື້ໃດມັນໄປແລ້ວ ຢ່າມາເວົ້າໃດ໋ ວ່າຊິເອົາເຄື່ອງຂອງຊັບສິນທີ່ສົມສ້າງຢູ່ນຳກັນເນາະ, ໂດຍສະເພາະຢູ່ໃນເຮືອນໃນຊານ. ເຈົ້າໄປແລ້ວ ເຈົ້າກໍກຸ້ມເຂົາ, ເຈົ້າມັກເຂົາແລ້ວ ເຈົ້າຈັ່ງໄປຫາເຂົາ. ທຸກສິ່ງທຸກຢ່າງເຂົາກໍມີພໍແຮງແລ້ວ, ເຂົາກຸ້ມເຂົາເກືອເຂົາລ້ອນເຈົ້າແລ້ວ, ເຈົ້າໄປຢູ່ນຳເຂົາ ໄປແຕ່ຊີ້ນກັບເນື້ອ ເສື້ອກັບຂີງ. ຊັບສິນທີ່ຢູ່ໃນເຮືອນບໍ່ຕ້ອງເອົາຫຍັງໄປ, ເພາະວ່າທຸກຢ່າງເຂົາຮັບເຈົ້າໄປແລ້ວ, ເຂົາລ້ຽງເຈົ້າລ້ອນ, ເຂົາມີໝົດທຸກຢ່າງແລ້ວ, ເຂົາຈັ່ງເອົາເຈົ້າເນາະ, ເຂົາຈັ່ງເອົາເມຍຄົນອື່ນເນາະ. ໂດຍສະເພາະຂ້ອຍຄິດແນວນີ້ເນາະ. ເອົ້າ ທຸກຄົນມີຄວາມຄິດແນວໃດໃຫ້ຄອມເມັນມາ. ເອົາ ຂໍຂອບໃຈ.